ເດືອນນີ້ຊິຍ່າງໄດ້ບໍ່ທ່ານໝໍ? ໄມ້ນີ້ຍັງວ່າ ໂອ້ ໂຕ ຈັກເປີເຊັນນະ. ເປັນຫຍັງຄືບໍ່ໃສ່ເສື້ອມາຢ້ຽມຂ້ອຍນະ? ເນາະ ບໍ່ໄດ້ໃສ່ ມັນຮ້ອນແຮງເດ້. ເສື້ອກ້າມບໍ່ເອົາບໍ່ ເສື້ອກ້າມ? ເອົາ. ຮະ ຊິນຸ່ງຢູ່ບໍ່ຫັ້ນນະ? ນຸ່ງ. ຄຳຂ້ອຍຊື້ມາໃຫ້ແລ້ວບໍ່ເຫັນນຸ່ງ ຂ້ອຍຮ້າຍໃຈເດ້. ນຸ່ງ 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 ເສື້ອກ້າມມັນເຢັນເດ້ ເສື້ອເຢັນ. ເສື້ອກາແຍງນະບໍ່? ເອີ ເຢັນ. ນຸ່ງເນາະ. ນຸ່ງ. ໃຜກວ່າເດ້ ປະຊ່ຳແຕ່ແດດ ຊ່ຳແຮງດາວແດດແບບນີ້ ຂ້ອຍຢາກຮາກເນາະ. ເອີ ເວົ້າ ອັນນີ້ມັນ ແບບບໍ່ຕົວະກໍໄດ້ ມັນຮ້ອນແຮງນະ ມັນຮ້ອນ. ບໍ່ແມ່ນ ອັນນີ້ກະຂ້ອຍເວົ້າ ຂໍອະນຸຍາດນຳເວົ້າເພື່ອ FC ຜູ້ທີ່ເພິ່ນເບິ່ງຊົມ ຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນ. ແມ່ນແລ້ວ ທ່ານໝໍເອີຍເດີ ມັນບໍ່ງາມເຮັດແບບນີ້ນະ. ບໍ່ແມ່ນ ມາຍາມໃດປະແຕ່ໂຕຕິ. ແມ່ນ ອັນນີ້ກະບໍ່ແມ່ນວ່າເດັກນ້ອຍສອນຜູ້ໃຫຍ່ເວົ້າໃນບ່ອນທີ່ FC ເພິ່ນແນະນຳເຮົາມາຫັ້ນນະເດີ. ຈະໄດ້ນຸ່ງເສື້ອບາດນີ້ເນາະ. ເອີ ເຮັດແບບນີ້ລະມັນເປັນການແບບວ່າບໍ່ໃຫ້ກຽດຜູ້ທີ່ເບິ່ງທີ່ຊົມ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນມີຮຽນການສຶກສາສູງເດີ. ພໍແຕ່ຜ້າດັງບາດທີນີ້. ໄດ້ນຸ່ງເສື້ອຊັ້ນບາດນີ້. ຮະ? ນຸ່ງເສື້ອລະມາຫວາ? ເອີ ນຸ່ງເສື້ອກ່ອນເດີບາດນີ້. ຂ້ອຍຈະຟັງເດີ ຂ້ອຍຈະເວົ້ານຳເຈົ້າໃນນີ້. ໂຢ ຊ່າງວ່າແທ້ບາດນີ້. ຂ້ອຍຢາກໃຫ້ເຈົ້າຫັ້ນ ໂຢ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນ ໃກ້ຊິເມືອ ໃກ້ຊິເລີກງານ ພັດເຫັນທ່ານໝໍມາບາດນີ້. ເປັນຈັ່ງໃດດຽວນີ້? ຮະ? ສະບາຍດີ ເປັນໃດຄືມາບາດນີ້? ສະບາຍດີ ມາຫຼິ້ນມາເບິ່ງນີ້ແຫຼະ. ຍ່າງທາງໃດອັນນີ້? ຍ່າງມາເດີນພຸ້ນແຫຼະ. ໃຫ້ໃຜພາມານີ້? ສະບາຍດີເດີ. ໝໍລັນ ໝໍລັນ ອີລັນ. ລູກຫຼານບໍ່? ຄົນອື່ນ. ໂອ້ ໂຫ ລູກຫຼານນັ້ນແຫຼະ. ເອີ ຄົນອື່ນນະ ເຈົ້າເປັນລູກເປັນຫຼານຄືເກົ່າຫັ້ນແຫຼະເນາະ. ອໍ ເປັນແນວໃດຈັ່ງຄິດຢາກມາຈອບດຽວນີ້? ຕອກບໍ່? ເອີ ໄດ້ຍິນສຽງຕອກກໍມາ. ມາເບິ່ງແລ້ວເປັນແນວໃດ? ງາມເນາະ. ເອີ ງາມ ງາມ ງາມ. ຂະໜາດບໍ່ທັນໃສ່ຂາວເດ້ນີ້. ເອີ ງາມ ງາມ ງາມ. ຢ່າວ່າຊິຂຶ້ນມາ. ເປັນໃດຄວາມອັນຊັນ ຄວາມອັນຍອກ ຄວາມອັນນັ້ນນະ? ພໍດີ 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 ພໍດີເລີຍ ພໍດີເລີຍ. ປາດໂທ້ ມີແຕ່ວ່າພໍດີເລື້ອຍໆ ໄດ້ທ່ານໝໍ. ເອີ ພໍດີ. ໂອ້ ພີ່ນ້ອງເອີຍ ຊ່າງວຽງກັບຊ່າງປື້ເຈົ້າ. ໂອ້ຍ ລະວັງນີ້. ບໍ່ເປັນຫຍັງ ຍ່າງມາ. ໂມ ໂມບໍ່? ຮັບເດີ. ຂະຫຍັບຂຶ້ນໜ້ອຍໜຶ່ງ. ເຈົ້າຫົກເຄື່ອງກາງບໍ່? ເອີ ເອົາເຄື່ອງກາງໄມ້ເລີຍ. ແມ່ນບໍ່? ບໍ່ ແມ່ນ. ເກາະບໍ່? ບໍ່ແມ່ນບໍ່ ຈ້ຳ? ບໍ່ໄດ້ ຄົນລະເລັກແທກເກາະ. ເອີ ໄດ້ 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 ພໍດີແລ້ວ. ເອົາຫົກເຄື່ອງກາງເລີຍເນາະ. ຫ້າມ ຫ້າມ ຫ້າມ. ພາກັນຕໍ່ແລ້ວ ຕົວນີ້ລະພາກັນລົງມາເດີ. ມັນແລ້ວລະນີ້ ມື້ອື່ນຈັ່ງໃສ່ຂາວມັນນະ. ເຈົ້າຍັງເລັກ ຍັງບໍ່ ຍັງສອງເຫຼັ້ມດີເລີຍ ສອງເຫຼັ້ມ. ທ່ານໝໍເກືອບລົ້ມແລ້ວບໍ່? ຈັກຢາກມາເຮັດຫຍັງ? ມາດ້ວຍຄວາມຝືນບໍ່ເນາະ? ມາໝູ່ຊິເປັນໂທດ ບໍ່ ລາວມາລາວກໍດີໃຈເຮີ້ຍ ລາວກໍໄດ້ຢາກເຫັນນະ. ດີໃຈກໍເປັນຫຍັງຈັ່ງບໍ່ແຕ່ງເຂົ້າມານຳແລ້ວຈັ່ງໃຫ້ເຮົາໄປເອົາ. ລາວດີ ແມ່ນແນວອື່ນໄດ໋ ວ່າບໍ່ຢາກໃຫ້ມາແນວໃດແນວໃດ ຖ້າມັນເກີດຫຍັງຂຶ້ນມາເດ້. ລາວດີໃຈແຮງ. ຄົນບັດຍ່າງບໍ່ຄ່ອຍຫັນນະ ຢາກຕ້ອງການດູແລໃຫ້ເຕັມທີ່ ກໍໄດ້ດູແລ ເພາະວ່າ ປັດເຕີ ພຽງບັດຫົວບໍ່ຢາກເນາະ ບໍ່ໄດ້ມີແຂ້ວກໍໄດ້. ເບິ່ງເດີ ບໍ່ຕົວຢ່າງມາດູໄດ້ນີ້. ມັນບໍ່ມີເນາະທ່ານໝໍ. ບັດເມືອຊິໃຫ້ຂ້ອຍເມືອສົ່ງບໍ່ນີ້ ຈັ່ງມານີ້? ບໍ່ ຮະ? ມາເອງ ມາເບິ່ງຊື່ ມາເບິ່ງຊື່ ເຈົ້າຢ່າເກງໃຈບ່າວບອດ ໃຫ້ລາວເມືອສົ່ງ. ເປັນແນວໃດຈັ່ງມາບໍ່ໃສ່ເສື້ອຊະ? ມາວັດ ມາລົງມາວັດນັ້ນແຫຼະ ຄິດນີ້ໄປກ່ອນວ່າ ໄດ້ຍິນສຽງຕອກລະມາ ໄດ້ຍິນສຽງຕອກໄປ ພໍ່ວ່າມານີ້ ມານີ້ລະແວ່ນຫັ້ນລະ ວ່າຊິບໍ່ໄດ້ມາ ຕະກີ້ບັດ ບໍ່ໄດ້ແລ້ວວ່າ ຄິດຢາກເຫັນ ຄອຍໄປເຫັນຢູ່ ມາ ມັນ ຜື່ນແຮງ. ເອີ ຜື່ນແຮງ ຍ່າງມາບາດນີ້ ໄປ ໄປແດ່ວ່າຢ້ານລົ້ມ. ດີໃຈແຮງຊະ ບໍ່ແມ່ນຜື່ນກໍໄດ້. ຂາຈົນຢາກອ່ອນເນາະ. ຢາກຂາແຂງ. ຂາແຂງມັນກໍຊິ ເປັນໄດ ບໍ່ທົດສອບຕອກຂ້າວກ່ອນບໍ່? ແທກທົດສອບຕອກຂ້າວນີ້ ບໍ່ໄດ້ເຫິງເດ້ ຕອກຂ້າວນະ ບຶ້ມໆ ໂລດໄດ໋. ແລ້ວແລ້ວເດ້ທ່ານໝໍເອີຍ ເປັນຮູບເປັນຮ່າງແລ້ວເດ້ເຈົ້າ. ແລ້ວໂລດໄດ໋ ຕອກຂ້າວມື້ນີ້ກໍໄດ້ ຄັນຈັກໜ້ອຍນະ ມັນຫັກອ້າຍເພິ່ນແຫຼະຊິເມື່ອຍ. ພໍລະ ເລີກ ເລີກ. ເອົາແລ້ວ ຍື່ນຂຶ້ນມາກໍໄດ້ ຍື່ນຂຶ້ນມາໃຫ້ເຮົາກອງໄວ້ນີ້ຊະກ່ອນ. ບໍ່ໄດ້ ເຮົາບາກ ບາກ ບາກຈັ່ງຍື່ນໄດ໋. ບາກກ່ອນ. ເຮົາໄດ້ບາກກ່ອນຈັ່ງຍື່ນນະ. ມື້ນີ້ບ່າວຈ້ອຍເຫັນເຈົ້າຂອງເຮືອນບໍ່? ເຫັນເຈົ້າຂອງເຮືອນມື້ນີ້. ເວົ້າພາສາໄທ ມັນເຫັນເຈົ້າຂອງບ້ານມື້ນີ້ເນາະ. ມື້ນີ້ເຫັນເຈົ້າຂອງບ້ານ. ເຮັດຄັກອີ່ຫຼີອັນນີ້ ເຮືອນທ່ານໝໍມີແຕ່ໄມ້ໃຫຍ່ໆ ມັນກໍແຂງໂພດແລ້ວອັນນີ້. ຢາກມາລະ ຄ່ຳໆ ຈັ່ງນີ້ລະ ໃຫ້ເພິ່ນຄ່ອຍຍ່າງມາຕາມອອກກຳລັງກາຍນະ. ແມ່ນ ໃຜກໍນອນຄົດຢູ່ໃນເຮືອນ. ບໍ່ ແດດອ່ອນຈັ່ງມາໄດ໋ ບໍ່ແມ່ນວ່າບໍ່ຢາກໃຫ້ມາເດ້. ແດດອ່ອນມາເພິ່ນຈັ່ງ ໜຶ່ງ ຖ້າບໍ່ຖືເກີບກໍຕີນຍັງບໍ່ຮ້ອນປານໃດ. ແມ່ນ. ຄັນມາກາງເວັນນີ້ໜ້າອີ່ຕົນຢູ່ ຜູ້ເຮັດວຽກນີ້ກໍຮ້ອນຈົນຊິບໍ່ເຫັນຮຸ່ງເລີຍ. ຍັງຊິເອົາຄົນອາຍຸຫຼາຍແດ່ກັບຄົນບໍ່ຄ່ອຍຢູ່ດີມາ ໂອ້ຍ ເຫັນໃຈກັນເບິດຫັ້ນແຫຼະ ທັງ FC ຜູ້ເບິ່ງກໍ ເນາະ ຜູ້ຊົມກໍໄດ້ ຜູ້ເບິ່ງກໍຊິຕິ ແຕ່ວ່າຊຸມເຮົາບໍ່ດູແລບໍ່ໄດ້. ແຕ່ວ່າແກ້ງຄົນພິການເລື້ອຍ ບໍ່ແມ່ນເດ້. ເປັນໃດທ່ານໝໍ ຄັກບໍ່? ເພິ່ນດີໃຈແຮງ ເນາະ ຍ່າງບໍ່ຫັນເນາະ ຮ້າຍເດ້. ຕອກລຽບຮ້ອຍບາດນີ້ເນາະ ລົງມາລຸງ. ຂອງລະບາດ. ໂອ້ ນ້ຳຕົ້ມໃໝ່ໆ ເວລາມັນ ໂອ້ຍ ບາດນີ້ເນາະ ໄດ້ໜ້ອຍດຽວມັນແດດເນາະ. ບໍ່ນ້ອຍເດ້. ວ່າຊິຕີໃຫ້ມັນແລ້ວໄດ໋ມື້ນີ້ນະ. ບໍ່ ທີແລກເຮົາວ່າຊິ ເພິ່ນຊິບໍ່ມາຊ່ອຍ ເພິ່ນວ່າຊິສອງຄົນ ວ່າຊິຍາກກວ່ານີ້ ວ່າຊິໄດ້ລໍບ່າວຈ້ອຍພຸ້ນແຫຼະ. ມື້ນີ້ຈັກທ່ານໝໍຄິດຝັນແນວໃດ ຈັ່ງໄດ້ເດີນມາຕອນຄ່ຳໆ ວ່າຊິເມືອປ້າເດ້. ມາ ວ່າຊິມາກໍມັນແດດແຮງແລ້ວ ວ່າລົງຫຼິ້ນນຳພໍ່ກ່ອນວ່າ ມາແລ້ວ ໄປແລ້ວ ກາຍພໍ່ພຸ້ນ. ບໍ່ຫຼິ້ນຮອດຍາມ ຖຽງກັນປຸກໆ ນີ້ ຖຽງກັນກັບຍາພໍ່ບໍ່? ທຳບໍ່ໄດ້ຊິລົງເລີຍ. ຕົວຄັກອີ່ຫຼີອັນນີ້. ເພິ່ນມາແຕ່ບຸນມານຳໂພລະວະ. ຄັນແມ່ນດິນເຮົາຮອດພີ້ນະ ເຮົາ ດິນມັນບໍ່ກວ້າງປານໃດເນາະ ຊິອັນນັ້ນ ຍື່ນອອກມາກວ້າງໆ ເນາະ. ແຕ່ຖ້າເຮັດຊາຍຄາຕົກດິນເພິ່ນ ແລ້ວ ຊ່ຳນີ້ກໍໄດ້ແລ້ວ ດິນໄປກໍມັນຊາຍຄາຕົກ ມັນກໍຊິນັ້ນແຫຼະ. ເອີ ຄັນມັນຕົກຊາຍຄາເພິ່ນບໍ່ໄດ້ໄດ໋ໃນອະນາຄົດ ຄະລຳ. ບໍ່ ອະນາຄົດກໍມັນຄະລຳຕັ້ງແຕ່ໃດແຕ່ໃດມາແລ້ວນາ. ມັນກໍຕົກໃສ່ດິນເຂົາ ເຂົາອ້າຍກໍແມ່ນຂອງເຂົາໄດ໋. ໄປລົງມາໄດ້ໄໝລຸງວຽງ ຫຼືຢາກຕອກຂ້າວບໍ່ດຽວນີ້? ລົງມາກ່ອນ. ຈັບດີໆ ທ່ານ ບັດມາຮອດນີ້ບັດຊິລົ້ມນະ ບໍ່ແມ່ນ. ເອີ້ນຈັ່ງຕອກ. ໂອ້ຍ ຍັງຊິໄດ້ບັກມານີ້ເນາະ. ຮະ? ຕັດເຈີຍອີກເນາະ. ບໍ່ມີບັນຫາດອກ ຕັດເຈີຍນະເນາະ ຊາດແຕ່ຕອກ ຜູ້ຕອກ. ຕະປູ 8 ກັບຕະປູ 10 ຢ່າງລະໂລ. ເອີ້ນຈັ່ງຊື້ມາ. ນອນຢູ່ນີ້ ເລີຍ ເມື່ອຕອນເຊົ້າແລ້ວໝົດ ແລ້ວໝົດຕອນເຊົ້າ. ແລ້ວໝົດຊວນລົດ ມີແຕ່ສັ່ງເຂົາມາສົ່ງໄມ້ເຊີລາຕີທວານເນາະ. ແນ່ ຄິດໄລ່ສັງກະສີນະ ໃຫ້ລາວມາສົ່ງເລີຍ ແລ້ວລາວວ່າມີ ບໍ່ແລ້ວ ບໍ່ພາມາສົ່ງໄດ໋ ຊົ່ວໂມງຊິອັນນັ້ນຈັ່ງອັນສົ່ງ. ຄ້ານເດ້ ຄ້ານເຜົາເນາະ ຄ້ານເຜົາ ຢ້ານມັນເສຍ ຢ້ານມັນເສຍຫາຍເນາະ. ໄມ້ເຊີລານີ້ເຂົາຊິມາສົ່ງບໍ່ ຖ້າຈັກແຜ່ນ ຈັກແຜ່ນ? ໂຢ ຫຼາຍແລ້ວໄມ້ເຊີລາ ແຕ່ວ່າ ໂຕນັ້ນກໍຂ້າງລະສີ່ແຜ່ນຫາ ໜຶ່ງ ສອງ ແປດແຜ່ນ ໜຶ່ງຕັບເນາະ. ຕັບໜຶ່ງມີຈັກແຜ່ນ? ຕັບໜຶ່ງມີຈັກແຜ່ນວະ ໄມ້ເຊີລາ ເກົ້າບໍ່ວະ? ໜຶ່ງຕັບ ສອງຕັບ ຕັບລະຫ້າແຜ່ນ ສາມຕັບ ສີ່ຕັບ ຫ້າຕັບ ຫ້າຕັບກໍເອົາຫ້າແຜ່ນບໍ່? ຖ້າຕັບລະຫ້າແຜ່ນ. ດຶງປັກໄຟຄືນເດີ ອາວັດ. ຮະ? ດຶງຫ້ອຍໄວ້ນະ ປາໄຫຼກັນນະ. ເອີ ເອີ ໃສ່ເຖົ້າ ເອີ ບອກໃຫ້ລາວດູ ມອດໄຟ. ບ່າວຈ້ອຍເຈີແລ້ງແລ້ວ ບ່າວຈ້ອຍ ຄ່ຳໆແລ້ວບໍ່ໄດ້ເຈີແລ້ງເນາະ. ຫາໂຕ ເປັນຮູບຮ່າງແລ້ວບາດນີ້ເນາະ ຍັງທາງນັ້ນ ມື້ອື່ນນະຕອກທາງນັ້ນອີກ ໃສ່ສີຍົວແລ້ວເບິດກ່ອນເນາະ ໃສ່ທາງນັ້ນທາງນີ້ໃຫ້ມັນແລ້ວເບິດກ່ອນ ຈັ່ງໃສ່ເຂົ້ານະ. ຂໍອະນຸຍາດເຈົ້າຂອງດິນເຂົາກໍໄດ້ ກ່ອນຊິຖາງໄມ້ ບໍ່ໄດ້ເຮັດລັກຮົ້ວລັກເຮົາ ເຂົາໄປຫາ ໂອ້ ເຈົ້າຖາງໄມ້ຂ້ອຍ ເປັນຈັ່ງໃດ ໄມ້ເຮັດລັກຮົ້ວເຂົາວ່າເນາະ. ຮູ້ສຶກຄັກບໍ່ທ່ານໝໍ ເຮືອນນີ້? ຮູ້ສຶກຄັກໃຫຍ່ເດ້ເນາະ. ໃຫຍ່ ຖ້າເບິ່ງຂ້ອຍມຸງແລ້ວນີ້ແຮງຕຶງເຢິງຢູ່ບາດນີ້. ຂ້ອຍເຮັດນະ ມື້ໃດຈະວ່າມຸງນະ ບໍ່ເກີນມື້ອື່ນກໍມື້ຮືດອກ ມື້ຮືນະ ຂ້ອຍກຳນົດໃຫ້. ຍັງຊິມາເບິ່ງຢູ່ເພິ່ນ ມາແນ່ ມື້ອື່ນກໍຊິມາອີກ ມາເຢັນໆ ຍັງມາໄດ້ກາງ ຕອນເຢັນ ໆ ຢາກໃຫ້ມາປານໃດຍ້ອນ 6 ໂມງບໍ່ ໃຫ້ບ່າວບອນເມືອກ່ອນຍັງມາ. ເອີ ຕອນເຊົ້າກໍມາແລ້ວຍັງມາ ມາແຕ່ເຊົ້າແລ້ວກໍເມືອ. ເອີ ໂຕ ເພິ່ນຢູ່ບ້ານໃຫຍ່ບໍ່? ບ້ານນ້ອຍນະ. ມາເບິ່ງເຮືອນເຈົ້າຂອງໄດ້ທ່ານໝໍ ຄືວ່າ ແລ້ວມາຫຼິ້ນນຳ. ທ່ານໝໍກິນເຂົ້າຫຍັງມື້ນີ້? ນີ້ເບາະ ກິນເຂົ້າກັບແກງປານ້ອຍໆ ນັ້ນນະ ເຂົາໄປຊອດ ປາຊິວ ປາຊິວ ປາບ້ານ ເຮົານັ່ງເຊົາເມື່ອຍຊະກ່ອນ ບາດນີ້ແຕ່ລະຄົນ ໂຕ ກວ່າຊິແລ້ວໄດ້ເນາະ. ຈັບໃຫ້ບາຍເລີຍນະ ຖືວ່າເປັນດາລາ. ເປັນແນວໃດຄືຍິ້ມຢູ່ຫັ້ນ ຖາມອີ່ຫຼີ? ຮະ? ເອີ ກໍດີໃຈຫຼາຍ ເປັນດາລາ ໃຫ້ຈັບໃຫ້ບາຍແດ່. ຂ້ອຍກໍມາເບິ່ງນີ້ແຫຼະ ມາ ເຮືອນຕົວເອງຢາກມາເດ້ ໂຍ ຄອມເມັນຢາກຫັນມາຄືເກົ່າຊິໂຍ ເພາະວ່າຂ້ອຍບໍ່ໃຫ້ມາດອກ ມາ ມັນແລ້ວ ເທພື້ນແລ້ວນີ້ ມາຢູ່ເລີຍບໍ່? ເອີ ມາແຫຼະ. ຮະ? ຫຼືວ່າຈັ່ງໃດ? ມາແຫຼະ ຢາກມາແຮງເນາະ ຢາກມາແຮງ ມັນອຶດອັດຕົວນັ້ນ ຢູ່ວັນນີ້ຄະແນນງຽບ. ຮະ? ຢູ່ວັນນີ້ຄະແນນງຽບ ວ່າຢູ່ບັດນີ້ງຽບ ຄວາມສະຫງົບບໍ່? ສະຫງົບດີ. ງຽບແບບໃດບາດ? ໃຜມາຢູ່ສະບາຍ ປາຫັ້ນໂຕໄປ ປາໄວ້ແລ້ວ. ຕາເວັນຄ່ອຍຄ່ຳລົງແລງຕິ ຕຽມເລີກງານໄດ້ນີ້ເນາະ. ຍິ້ມເຮັດພຽງເດີນີ້ ຮະ? ຈະໄວ້ໃຈແລ້ວນະ ສີມືຂ້ອຍນະ. ເອີ ໄມ້ກໍໃຫຍ່ດີເນາະ ຂ້ອຍສັ່ງເອົາ ໄມ້ໃຫຍ່ດີງາມນະ ໄມ້ນະ. ວ່າຊິເອົາໄມ້ນ້ອຍຢູ່ ຂ້ອຍຢ້ານມັນບໍ່ແໜ້ນ. ໄມ້ໜ້າ 12 13 13 ນີ້ບໍ່ໜ້າ 14 ພຸ້ນນະ. ບາງໂຕກໍ 14 ໄມ້ຍາງນະ ເຈົ້າໄມ້ແກ່ໆ ດີໃຈເຮັດຫຍັງກະດັກກະດໍເດນີ້. ແໝ ຄົນ ໂພດດອກ. ບໍ່ໄດ້ເຮັດຫຍັງ ມີແຕ່ດີໃຈ ດີໃຈ ດີໃຈ ຖາມຫຍັງວ່າດີໃຈ ໃຈຫຼາຍເນາະທ່ານໝໍນີ້. ອວຍພອນໃຫ້ ໂດຍ ຍິ້ມ ຍິ້ມຢ່າງດຽວ ທັງເພິ່ນທັງໂຕທັງຂ້ອຍພ້ອມເດີ. ບໍ່ເປັນລົມໃນກາງ. ເອົາ ໄດ້ເຫັນແບບນີ້ແລ້ວ ໃຫ້ພອນຜູ້ໃຫຍ່ເພິ່ນອີກຄັ້ງໜຶ່ງ ໃຫ້ຄູ່ຄລິບໂລດ. ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ມີເຫື່ອແຮງມາກ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ເບິດຄອບເບິດຄົວເພິ່ນນັ້ນແລ້ວ ໃຫ້ເພິ່ນນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ໃຫ້ມີຫຍັງມາຕ້ອງ ແນວມັນບໍ່ດີວ່າຊັ້ນຊະ. ສິ່ງທີ່ບໍ່ດີນັ້ນໃຫ້ຫາຍໄປ. ທ່ານເຈົ້າເຫັນ ໃຫ້ເອົາແຕ່ຄວາມດີມາ. ທ່ານເຈົ້າເຫັນໜ້າເພິ່ນ ໃຫ້ເອົາແຕ່ຄວາມສຸກມາ. ທ່ານເຈົ້າເຫັນໜ້າເພິ່ນນີ້ຢາກເຮັດແບບໃດ? ເອົາ ຖາມຕົງໆຊະ ຢ່າພາເວົ້າ. ທ່ານເຈົ້າເຫັນໜ້າເພິ່ນນີ້ ເຈົ້າຢາກເຮັດແນວໃດ? ຢາກບອກເພິ່ນແນວໃດ? ໃຫ້ເພິ່ນນະມີຄວາມສຸກ ໃຫ້ເພິ່ນນີ້ລ່ຳລວຍ. ຢາກກາບເພິ່ນບໍ່ ຫຼືບໍ່ຢາກກາບ? ຢາກກາບເພິ່ນພຸ້ນແຫຼະ ຄັນເຫັນເພິ່ນນະ. ແຕ່ຂ້ອຍເກີດມານີ້ ຂ້ອຍກໍບໍ່ທັນຄົບທັນພໍ້ ວ່າຊິເປັນແບບນີ້. ຄັນເວົ້າແລ້ວລາວໄຫ້ ແລ້ວລາວຜື່ນແຮງ. ໄຫ້ແລ້ວທີນີ້ ຄ່ອຍນີ້ຊິ ໂທ້ ມັນອອກໃນນ້ຳຕາເຮົາ ມັນບໍ່ເຄີຍພົບນະ ເຮົາບໍ່ເຄີຍພົບເຄີຍພໍ້ວ່ານີ້ ເຮົາກໍ ນ້ຳຕາໄຫຼ ເພິ່ນຈົນເບິ່ງເຮົາຊ່ຳນີ້ນະ ເບິ່ງ ຂ້ອຍຊິເປັນຜູ້ຍົວະດອກ ດີໃຈຫຼາຍ ຈົນໄດ້ເຮືອນໄດ້ຊານນຳຫັ້ນນະ ຈົນໄດ້ຢູ່ໄດ້ເຊົານຳ ໃຫ້ເພິ່ນມີຄວາມສຸກ ໃຫ້ເພິ່ນລ່ຳລວຍຢ່າງດຽວ. ຢາກໄຫ້ບໍ່ ຄັນໄດ້ຄິດໃສ່ຍາມໃດ? ຄິດ ກໍຢາກອອກຢູ່ ນ້ຳຕາກໍໄດ້. ໄຫ້ດີໃຈກັບໄຫ້ເສຍໃຈນີ້ມັນບໍ່ຄືກັນບໍ່? ມັນໄຫ້ເສຍໃຈໄປໜ້ອຍໜຶ່ງ ໄຫ້ດີໃຈໄປໜ້ອຍໜຶ່ງ ຂ້ອຍກໍໄດ້ ຂ້ອຍກໍ ອັນນີ້ແຫຼະ ຂ້ອຍກໍດີໃຈນຳເພິ່ນ ປົກປັກຮັກສາ. ບັດເມືອນີ້ເຈົ້າຊິອັນ ໃຫ້ເພິ່ນນັ້ນບໍ່ ພາຍ່າງເມືອຕາງອອກກຳລັງກາຍເລີຍບໍ່? ເພິ່ນແຫຼະຍ່າງ ພາ ແມ່ນບໍ່? ໂອ້ ເພິ່ນແຫຼະ ຕາງອອກກຳລັງກາຍນຳເນາະ. ໂທ້ ມາເຊົ້າແລ້ວລາວມາ. ເອົາ ລຸງ ຈ່າຍຄ່າແຮງຄົນງານກ່ອນບາດນີ້. ຈ່າຍຄ່າແຮງຄົນງານກ່ອນບາດນີ້. ບ່າວຈ້ອຍນີ້ 20 ພັນ ມື້ນີ້ແນວໃດກໍແນວ ບໍ່ເກີນຫັ້ນ. ຫັກຄ່າໝີ່ແປດຫໍ່ມື້ນີ້ ເຫຼືອເທົ່າໃດບໍ່ຈັກ ເຫຼືອເທົ່າໃດບໍ່ຈັກ. ຄ່າເຂົ້າໜຽວອີກ 10 ພັນ ລາວກິນຜູ້ດຽວ. ຈ້ອຍນີ້ຕ້ອງ ໄອຊະກ່ອນບໍ່? ກິນແມ່ໝີ່ຍັງບໍ່ໄດ້. ມື້ອື່ນຈັ່ງເອົາບໍ່ ບ່າວຈ້ອຍນີ້ ຢ້ານ ຢ້ານລາວບໍ່ມາບໍ່? ຊິມາບໍ່ມື້ອື່ນນີ້? ຫາລາວຍິ້ມແບບນີ້ ຫຼືພໍໄດ້ຄ່ານ້ຳມັນເຕີມເມືອບໍ່? ໂອ້ ບ່າວຈ້ອຍ ຄ່າແຮງມື້ນີ້ປະມານເທົ່າໃດ? ປະມານ 10 ພັນ. ເວົ້າແບບຊາວແຕງອ່ອນລອງເບິ່ງດູ ບໍ່ໄດ້ບໍ່? ຊິໃຫ້ອ້າຍເພິ່ນກ່ອນ. ອ້າວ ໂອ້ ນີ້ ເພິ່ນອາດຊິໄດ້ 10 ພັນຄືກັນນະ ຄ່າແຮງ. ເວົ້າແຈ້ງໆ ມາເອີ້ນ ຖ້າວ່າງບໍ່ມີວຽກກໍມາຊ່ອຍກັນອີກເດີ. ບໍ່ມີວຽກແລ້ວ ມື້ອື່ນມາ ຖ້າບໍ່ມີທາງໄປມາຊ່ອຍກັນ ຕອກເຫຼັກກັບກອກກັບປູໃຫ້ແລ້ວ. ບ່າວຈ້ອຍນີ້ ອຸ້ຍ ໜັກໃຈແທ້ນີ້. ໃຫ້ໃບດຽວບໍ່ ຫຼືໄປແລກເອົາຄືນບໍ່? ອ່ະ ບ່າວຈ້ອຍ ຂອບໃຈ ພາມາຊ່ອຍກັນ. ເບິ່ງໆ ໃບຫຍັງນີ້? ໂອ້ ເລກສູນຈັກໂຕ? ເລກສູນຄືຫຼາຍໂຕແທ້ ຈັກ ບ່າວບອດ ຄືຊິໄດ້ວ່າຊິໃຫ້ 10 ພັນ ຄືໃຫ້ເລກສູນ ເກີນບໍ່ນີ້? ຮະ? ເຈົ້າໃຫ້ເກີນ ໃບລະລ້ານບໍ່? ໃບເກີນແລ້ວຂ້ອຍຈີກເອົາໄດ້ບໍ່ ເລກສູນໂຕໜຶ່ງ? ຈີກໄດ້ຢູ່. ເບິ່ງໆ ໄປໃຫ້ແຕ່ຄົນງານເບິ່ງ. ໂອ້ຍ ມາກົ້ມໃສ່ທ່ານໝໍບາດເລີຍ. ມີຖົງບໍ່? ຊິໃຫ້ບ່າວຈ້ອຍເມືອກິນກັບລູກບໍ່? ຮະ? ມີບໍ່? ກິນໝົດ ນີ້ກະ ໝີ່ຍັງບໍ່ໄດ້ໝົດໃນໝໍ້ນະ. ຢ່າເວົ້າ. ສີ່ຫໍ່ອັນນີ້ ໃຫ້ ເມືອຝາກລູກເພິ່ນ ຝາກລູກເພິ່ນ. ຂອບໃຈ ນີ້ ນີ້ ຄົນຂະຫຍັນຕ້ອງໃຫ້ລາງວັນບ່າວຈ້ອຍເດ້. ບໍ່ເອົາກະຢ່າ ບ່າວຈ້ອຍແນວໃດກໍບໍ່ເອົາ. ບ່າວຈ້ອຍ ລາວມາກິນຢູ່ພີ້ກໍພໍ. ອັນຫຼານທ່ານໝໍເດ້ ເອົາບໍ່? ສອງຫໍ່. ຮະ? ເອົາ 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 ເອົາເນາະ. ເອົາມາຕົ້ມ ບໍ່ໄດ້ໝົດ. ຝາກນ້ອງຝາກນຸ່ງ ມີນ້ອງມີນຸ່ງບໍ່? ຖົງຢາງ ຖົງຢາງ ຖົງຢາງບໍ່ບອດ ນີ້ ຫາໃສ່ ບໍ່ໄດ້ກິນ ໃສ່ມີບໍ່? ຫຼືຂ້ອຍຖິ້ມເບິດແລ້ວບໍ່? ເອົາ ຖືເອົາ ຖືເອົາ. ອ້າວ ໂດຍ ພາທ່ານໝໍຍ່າງອັນນີ້. ທ່ານໝໍລະ ເບິ່ງ ຂ້ອຍດຶງໂຊນີ້ບໍ່ໄດ້ບໍ່? ອັນນັ້ນ ທ່ານໝໍໄດ້ເອົາບໍ່ ໝີ່ນີ້ກິນເປັນບໍ່? ບໍ່ກິນ ທ່ານໝໍ. ຮະ? ເປັນຢູ່ ກິນຢູ່. ຄັນ ບໍ່ນະ ອັນ ຄັນ ເວົ້າຄືຂ້ອຍແທ້ ກິນບໍ່ໄດ້ລະບໍ່ເອົາໄດ໋. ບໍ່ເອົາ. ຮະ? ບໍ່ໄດ້ ກິນຢູ່ ກິນກໍບໍ່ຢາກມັກນັ້ນປານໃດ. ເວົ້າໃຫ້ມັນຂາດແລ້ວນະນີ້. ໄດ້ກິນຢູ່ບໍ່ຂະໜົມປັ້ນຄູ່ມື້ນີ້? ຮະ? ເງິນໝົດແລ້ວລະວະ. ເງິນຂ້ອຍເບິດແລ້ວນີ້ ຊິໃຫ້ທ່ານໝໍຊື້ຂະໜົມປັ້ນ ພັດບໍ່ມີບາດນີ້. 10 ພັນ. ຕາຍ ບໍ່ແລ້ວ 20 ນີ້ແລ້ວ. ນີ້ວ່າໃຫ້ 10 ພັນ ເດີ 20. ໄປຊື້ຂະໜົມປັ້ນເດີເຈົ້າ. ເດີເຈົ້າ. ຢູ່ດີມີແຮງ. ຮະ ໃຫ້ກຳລັງໃຈທຸກຄົນ. ອໍ ວ່ານີ້ ຊ່າງວຽງນີ້ເພິ່ນ ແລ້ວ ຄືບໍ່ໃຫ້ຊ່າງວຽງນີ້ນະ? ບໍ່ໃຫ້ໄດ້ ຊ່າງວຽງ ໃຫ້ຊ່າງ. ເອົາ ພາທ່ານໝໍມາ 10 ພັນ. ເອົາ ມີຮອດຄ່າພຸ້ນ. ຮະ? ຄ່າມາ. ບໍ່ແມ່ນວ່າຄ່າ ນ້ຳໃຈເລັກໆນ້ອຍໆ ກິນນ້ຳເຢັນຊື່ໆໄດ໋ ບໍ່ໃຫ້ເວົ້າວ່າຄ່າແລ້ວ ຕົວຂ້ອຍກໍບໍ່ໄດ້ເວົ້າວ່າຄ່າເດ້ ເຈົ້າເດ້ ເຈົ້າແຕງອ່ອນມາບໍ່ທັນໄດ້ເຮັດຫຍັງ ເຈົ້າຍັງໃຫ້ 25 ພັນພຸ້ນ ຄ່າຫຍັງຊະ? ນ້ຳໃຈໃຫ້ນ້ຳເຢັນ ອັນນັ້ນກໍໄດ້ຄືກັນເດ້. ໄປ ວ່ານີ້ ຖືເມືອອັນນີ້ ຂອບມົກຂອບໃຈເມືອສູ່ຫຼານກິນຄືກັນນະ ຢູ່ເຮືອນ. ມີກໍເຫຼືອນະ ກິນໄດ້ມີຮະ. ຮະ? ມີຕົວເຫຼືອ ມັນເຫຼືອຢູ່ບໍ່? ກິນບໍ່ໄດ້ ມີແຕ່ວ່າຕາມນັ້ນເນາະ ເລີກງານບາດນີ້. ບ່າວຈ້ອຍຢາກຕັກໝີ່ໂຕເຫຼືອໃສ່ຖົງຢາງດຽວນີ້ ລາວຊິເອົາເມືອ. ບໍ່ ບໍ່ຈ້ອຍ. ແມ່ນ ລາວວ່າຢາກໃສ່ຖົງຢາງ. ເອົາບໍ່? ຂ້ອຍຊິຕັກໃຫ້. ໃຫ້ແຕ່ທ່ານໝໍກິນ. ບໍ່ດອກ ຂ້ອຍຊິຕັກໃຫ້ເຈົ້າ ໃຫ້ລະບຶກກິນຢູ່ກາງທາງ. ແກ້ເມືອຄູ່ມື້ໄດ້ເຄື່ອງນີ້ ເອົາ ບ່າວບອດບາດນີ້. ໂອເຄ ໂອເຄ ໂອເຄ. ຄືເຈົ້າເວົ້າຫັ້ນລະ ບ່າວບອດເອີຍ ໝວກກັນນັອກບ່າວຈ້ອຍນະຖິ້ມໂລດ ຄືເຈົ້າເວົ້າ ໜັກແຮງຫັ້ນນະ ມັນໜັກແຮງ. ເອົາ ບ່າວຈ້ອຍ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງ ມີແຕ່ວ່າ ເມືອ ຟ້າວເມືອຄືກັນ. ມື້ອື່ນພຸ້ນລະຈັ່ງພົບພໍ້ກັນເນາະ. ມາແຕ່ເຊົ້າແດ່ມື້ອື່ນນີ້. ເອົາ ມື້ອື່ນເອົາເມືອໃຫ້. ມັນແດດເກີນມານີ້ເລີຍ ເຮັດບໍ່ໄດ້ເຕັມທີ່ ເວລາເຮັດແລ່ນເຂົ້າແລ່ນອອກຢູ່ເນາະ ມັນຮ້ອນແຮງເດ້. ຢ້ານເປັນລົມ ຄ່ຳ ຢ້ານໜາວ ເມືອບາດນີ້. ຄັນແມ່ນຢູ່ບ້ານເຮົານັ້ນຕໍ່ຂ່າວແລ້ວເນາະ. ແມ່ນ ຖ້າຢູ່ໃກ້ກວ່ານີ້ກໍຊິແລ້ວ ເພາະວ່າເມືອໄກແລ້ວກໍຜູ້ທາງບ້ານກໍເປັນຫ່ວງຄືກັນ. ໂອເຄ ພີ່ນ້ອງ ຈັ່ງໃດກໍຢູ່ດີມີແຮງ FC ເບິດສູ່ຜູ້ສູ່ຄົນເດີ. ເມືອລະ. ຂໍໃຫ້ທຸກທ່ານໂຊກໝານໃນຫຼັງສົງການປີໃໝ່ນີ້ ຂໍໃຫ້ທຸກທ່ານຢູ່ດີມີແຮງ. ຄລິບນີ້ຜິດພາດກໍຂໍໂທດຂໍອະໄພເດີ ຄອມເມັນຕິຊົມໄດ້ພີ່ນ້ອງເອີຍ. ບາຍບາຍ ພົບພໍ້ກັນໃນຄລິບໜ້າເນາະ. ສະບາຍດີພີ່ນ້ອງ. ສະບາຍດີ. ເມືອເບິດຄູ່ຄົນເນາະ. ໄປ ບາຍບາຍ ບາຍບາຍ. ໂຊກດີ ໂຊກດີ ໄປ. ຮະ? ຊອກຊິຖົງຢາງນຳ. ເຈົ້າຊິກິນບໍ່? ລາວຢາກໄດ້ໝີ່ໃນໝໍ້. ເມືອກໍຂ້ອຍຢາກ ຂ້ອຍກໍກິນ ຂ້ອຍຢາກກໍຢ້ານຕົວມັນເລີຍນະ. ເຈົ້າບໍ່ເອົາເປັນຫໍ່ມາໃຫ້ເຂົາຕົ້ມໃຫ້ ນີ້ນະ ເອົາເປັນຫໍ່ນີ້. ເອົ້າ ຄັນວ່າຄຶດຢາກຄືບໍ່ບອກຂ້ອຍ ນີ້ ເອົ້າ. ໂອ້ຍ ມັນຫຼາຍ ເອົາແນວນີ້ກໍພໍນະ ບໍ່ບອກ. ຄັນວ່າເຈົ້າຄຶດຢາກ ເອົານຳໝໍ້ນະ ເພື່ອມັນຄຶດຢາກກໍກິນກັນ. ຢ້ານເຈົ້າກິນບໍ່ໄດ້ຊື່ໄດ໋ຂ້ອຍນະ. ເງິນທີ່ຂ້ອຍເອົາໃຫ້ 20 ພັນນະ ໄດ້ຂະໜົມປັ້ນອີ່ມເບິດມື້ເຈົ້ານະ. ເດີ ຄັນເຈົ້າຍ່າງໄດ້ໄປເປັນແບບນີ້ ເຈົ້າຄຶດຢາກມາຍາມໃດກໍມາໄດ້ ຂ້ອຍບໍ່ຫ້າມ. ເພາະວ່າ FC ເພິ່ນນະ ຄັນຂ້ອຍໄປເອົາ ພັດເພິ່ນຮ້າຍຂ້ອຍວ່າເອົາເຈົ້າມາທໍລະມານ ເອົາເຈົ້າມາຮ້ອນຫັ້ນນະ ເພິ່ນລະ ຂ້ອຍລະບໍ່ຢາກໄປເອົາມາ. ຄັນເຈົ້າຢາກມາເອງລະຈັ່ງມາ ແບບນີ້ລະ. ໂດຍ ໂດຍ ໂດຍ. ຂ້ອຍຢູ່ຫຼັງຄາເຮືອນ ຂ້ອຍເຫັນຍ່າງມາ ພໍດີຂ້ອຍລົງມາຖ່າຍບາດນີ້ ໂດຍ ໂດຍ ໂດຍ. ນະ ຂ້ອຍກໍຊິໄດ້ເລີກງານເມືອແລ້ວໄດ໋ບາດນີ້. ປ້ານີ້ແຫຼະ ປ້ານີ້ແຫຼະ ຂ້ອຍຈະເອົາໃສ່ຖົງຢາງ. ບໍ່ ຈະໃຫ້ໝໍເພິ່ນນີ້ຫາຖົງຢາງ ຫາຖົງຢາງມາແດ່ ກີ່ລັນ. ໃຫ້ເຈົ້າເອົາ ລັນບໍ່? ກີ່ລັນ. ເອົາ ພີ່ນ້ອງເອີຍ ນີ້ແຫຼະ ທາງອ້າຍເພິ່ນກໍມາຊ່ອຍນ້ຳຈິດນ້ຳໃຈ ເຮົາກໍໃຫ້ຄ່າແຮງເພິ່ນນະ 150,000 ອ້າຍປື້ນະ ເພາະວ່າເພິ່ນເບີກມື້ເວັນນີ້ 50 ເພິ່ນເບີກໄປຊື້ໃສ່ລົດເພິ່ນວ່າ ໃສ່ລົດເພິ່ນຂາດ ເຮົາກໍເລີຍໃຫ້ເພິ່ນເບີກ 50 ຕອນແລງມາເຮົາກໍເລີຍໃຫ້ 100,000 ເນາະ. ເອົ້າ ຈັ່ງໃດກໍຄລິບນີ້ວ່າຊິຈົບລົງກໍຍາວມາປານນີ້ເນາະພີ່ນ້ອງ. ໂອເຄ ໂອເຄ ພີ່ນ້ອງ ແມ່ນ ໂຕ ໂອເຄ ໂອເຄ ບາດນະ. ລອງ ລອງ ເອົາຊັອດໄດ້ໄໝ?